ໂອເຄ ຂອບໃຈອ້າຍພອນນະ. ຂອບໃຈອ້າຍພອນ. ໃຫ້ ເອົາ ອວຍພອນໃຫ້ລາວໄດ້ໄໝ? ໃຫ້ລາວຫຍັງ? ເຮັດແນວໃດ? ໃຫ້ລາວຢູ່ດີມີແຮງ. ໂອ້ ເປັນຕາແພງແຕ່ລູກອ້າຍເນາະ. ໂອ້ ກັນແລ້ວ. ກໍແບບຕະກີ້ເອີຍ ກໍແບບນັ້ນເນາະອ້າຍ. ມັນກໍແນວນັ້ນແຫຼະ. ໃຊ້ເບິ່ງຫັ້ນ ຖືກຢູ່ບໍ່ໂມງຫັ້ນນະ? ເບິ່ງ ມາແລກັນເບິ່ງດູ ເອື້ອຍກັບນ້ອງຫັ້ນນະ ແລກັນເບິ່ງ. ພີ່ນ້ອງເອີຍເນາະ ຫັ້ນເດ້. ຕົງກັນຢູ່ບໍ່? ຕົງກັນບໍ່? ເບິ່ງດູໂມງນະ. ຕົງຢູ່ບໍ່? ຂະໜາດນີ້ເວລາ 2 ໂມງ 4 ໂມງ 2 ໂມງ 4 ໂມງ 5 ໂມງ 4 ໂມງ 5 ໂມງ 5 ໂມງແລ້ວເນາະ. ໂອເຄ 4 ໂມງ ແຕ່ຫົວທີ່ດີ ພີ່ນ້ອງເອີຍ ສະບາຍດີລະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີ ພີ່ນ້ອງເດີ ພົບເຈີກັນ. ດຽວບ່າວຕູນຊິອັນນັ້ນເຮັດໃຫ້ ພີ່ນ້ອງເອີຍ. ເຮັດໃຫ້ຈັ່ງໃດ? ອັນນີ້ ໂອ້ຍ ເບິ່ງແດ່ພີ່ນ້ອງ ຂະໜົມເບິດເລີຍມື້ນີ້ ເບິດຂະໜົມມື້ນີ້ ບໍ່ໄດ້ຊື້ມາຕ້ອນຊ້ຳເນາະ. ເອົາມາໃຫ້ຢູ່ບໍ່ຕອນນັ້ນ? ອ້າຍເອົາໃຫ້ໂຕນະ ໃຫ້ເພິ່ນໄດ້ກິນແລ້ວບໍ່? ຊື້ມາແລ້ວໃຫ້ແມ່ເພິ່ນຕອນນັ້ນພີ່ນ້ອງ. ແລ້ວກັນບາດນີ້ ບໍ່ມີຂະໜົມຊ້ຳເນາະ. ດຽວມື້ອື່ນ ດຽວມື້ອື່ນເດີ ເອົາໃຫ້ແມ່ເພິ່ນ ແລ້ວເພິ່ນມາໃຫ້ກິນ ສົງໄສເບິດອີກແລ້ວ ຕາມເບິ່ງ. ກິນແລ້ວ ໝົດແລ້ວ ບໍ່ມີ. ເບິດແລ້ວເນາະ. ອັນຄືຈັ່ງຊີ້ ເບິ່ງ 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 ອັນຊິບອກອີກເດີ ໃນວິທີໜຶ່ງ ຊິຄ່ຳບໍ່ພີ່ນ້ອງເນາະ. ເອົາໜ້ອຍໜຶ່ງຊະ ວ່າຊັ້ນຊະເນາະ. ກ່ອນຊິເອົານ້ຳໄປໄວ້ໃຫ້ທາງອ້າຍຊ່າງ ເອີຍ ທາງບ່າວຕູນຊື້ນ້ຳນຳແດ່ ສີ່ແພັກ ແພັກໜຶ່ງ 15 ພັນ ພີ່ນ້ອງເອີຍ. ບ່າວຕູນຊື້ມາພຸ້ນ ຕັ້ງແຕ່ຢູ່ທາງພຸ້ນ ຢູ່ຮ້ານຫວຽດ ຮ້ານແກ້ວ ຢູ່ທາງອອກນອກພຸ້ນແຫຼະ. ພໍດີຊິເອົາໄປໃຫ້ ຊິເບິ່ງນາລິກາກ່ອນເບິດເນາະ. ໂອ້ຍ ໄວ້ມື້ໜ້າຊະເຮີ້ຍ. ກໍວ່າແລ້ວກໍໄປ ມີແຕ່ວ່າເອົານ້ຳນີ້ແຫຼະ. ອຶບ ຮະ ຖົງຢາງກໍຂາດ ເພາະຖົງຢາງ. ອ້າຍຊິເອົາໄປຈັກຕົກຈັກແພັກ? ຮະ? ອ້າຍຊິເອົາໄປຈັກແພັກ? ໄປຊື້ຊ່ອຍ ໂຕຊື້ຊ່ອຍບໍ່? ຊື້ຊ່ອຍສອງແພັກ. ໂອເຄ ຊັ້ນໄປ. ອຶບ ໄປ ຫັ້ນ ລືມຖົງບາດນີ້ ເອົາຖົງກ່ອນເດີ. ຈັກກັນໃດອັນຢາ ພີ່ນ້ອງເອີຍ ບາດນີ້. ພໍດີມັນຊື້ນ້ຳມາ ອັນນີ້ພີ່ນ້ອງເອີຍ ໄວ້ໃຫ້ແຫຼະ ກໍເລີຍຊິຖືໄປໄວ້ໃຫ້ລາວກ່ອນ. ເອົາສອງແພັກນັ້ນໄປກໍໄດ້ໄປ. ຕົວນຳນ້ອງນັ້ນແຫຼະ ຕົວນີ້ແຫຼະ ນັ້ນກ່ອນ. ເອົາສອງແພັກກ່ອນ ບ່າວຕູນຊື້ມາສີ່ແພັກ ພີ່ນ້ອງເອີຍ. ເອົາຝາກໄວ້ນີ້ກ່ອນ ດຽວເພິ່ນ ອັນນັ້ນແຫຼະ ເພິ່ນຖືໄປ ເອົາໄປກິນເອງ ວ່າຊັ້ນຊະ. ມາ ອ້າຍຖືຊ່ອຍອັນຕຸກໜຶ່ງກໍໄດ້ ມາແພັກໜຶ່ງກໍໄດ້. ຈັກບໍ່ໜັກ ຊ່ວງແລງໆ ພີ່ນ້ອງເນາະ. ໄປ ມາ ອຶບ ເຢັນຈ່ອຍໆ ຢູ່ເນາະ. ເຮັດໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່? ນ້ອງພັນໄປທາງໃດ? ນ້ອງພັນນີ້ ພີ່ນ້ອງ FC ເພິ່ນຖາມຫາຢູ່ ນ້ອງພັນໄປທາງໃດ? ບ່າວຕູນຄືບໍ່ເຫັນວ່າຊັ້ນ. ນ້ອງເພິ່ນໄປເຮັດວຽກບໍ່ ຫຼືວ່າຢູ່ໃສ? ຈັກທາງໃດ ທາງໃດ ຄືລາວຢູ່ເຮືອນນຳນີ້ ບໍ່? ບໍ່ໄດ້ໄປ ລຳພານນະ ຢູ່ເທິງພຸ້ນ. ເຮັດຫຍັງຫັ້ນນະ? ພັກ ຕໍ່ສາຍໄຟ ວັນລຳພັນ ຮະ? ບໍ່ ຖາມເບິ່ງຊື່ໆ ນຶກວ່າໄປໃສ ຄືບໍ່ເຫັນຊັ້ນດອກວ່າ. ເບິດເທົ່ານັ້ນແຫຼະຊະ. ເບິດນຳນອນນັ້ນແຫຼະເນາະ. ມັນເຢັນຕິ. ພໍດີຊື້ນ້ຳຕຽມມາໄວ້ໃຫ້ ກໍເລີຍຊິເອົາໄປສົ່ງກ່ອນວ່າ. ກັບມາແລ້ວບໍ່? ຮຽບຮ້ອຍແລ້ວເນາະ. ໝວກກັນນັອກກໍເອົາມາໃຫ້ເດີ. ສະບາຍດີເດີ ບັດນີ້. ໂດຍ ສະບາຍດີ. ໂດຍ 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 ຂອບໃຈເດີ ຂອບໃຈຫຼາຍ ໆ. ຢ້ານລືມແລ້ວກໍເລີຍເອົາມາເຜື່ອ. ໂດຍ ຕໍ່ອັນໄຟຈາກເຮືອນຫຼັງນີ້ບໍ່ ລົງມາໃຫ້ແມ່ຕູ້ນີ້? ໃຫ້ແມ່ຕູ້ນີ້. ມັນຈະໄດ້ແສງສະຫວ່າງ. ດີແລ້ວເນາະ ພໍໄດ້ອັນຊ່ອງຍາມກິນເຂົ້າກິນນ້ຳ ຍາມກາງຄ່ຳກາງຄືນເນາະ. ໂດຍ ສຳບາຍດີ ສຳບາຍດີ. ອັນເຮັດກິນຫຍັງຊັ້ນນັ້ນ ຄວັນກຸ້ມໆຢູ່? ຫື? ແກງໄກ່ບໍ່? ກະດູກຫຍັງນະ? ກະດູກງົວ. ພໍ່ຕູ້ມາ ບໍ່? ພໍ່ຕູ້ເອົາມາ ເອົາມາແຕ່ໃສຕູ້? ພໍ່ຕູ້ ພໍ່ບັກເຄ ພໍ່ບັກເຄ. ອັນກະເຈົ້າມາຂາຍເດ້. ອໍ ເພິ່ນ ບໍ່ມີກະຕາມ ເພິ່ນກະຕາມ ລົດພຸ່ມພວງ ເພິ່ນເອົາມາຂາຍ ເລີຍຊື້ເອົາ. ຈະເອ ວ່າຊັ້ນ. ຊິເອົາໄປພຸ້ນບໍ່? ແມ່ນ ເຮົາວ່າຊິເອົາໄປໄວ້ໃຫ້ທາງອ້າຍນັ້ນແຫຼະ. ຮະ? ກໍມັນນີ້ ຕິດຮຽບຮ້ອຍແລ້ວບໍ່ລູກຕິ່ງ? ແລ້ວຮຽບຮ້ອຍຕິ? ໂອ້ ເອົາຊັ້ນ ກໍວ່າຊັ້ນກໍໄດ້ ຫາແນ່ຊັ້ນເນາະ. ຊ່ວງແລງໆ ພີ່ນ້ອງເນາະ. ເອົາ ພໍດີລະ ຕ່າງອອກກຳລັງກາຍນຳ. ໄປ ຍ່າງ. ໂອ້ຍ ຍ່າງໂລດນະ. ເຈົ້າຍ່າງກ່ອນນະ. ບໍ່ແຫຼະ ຍ່າງກ່ອນເຈົ້ານະ. ບໍ່ນະ. ໄປນຳກັນ ໄປ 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 ພຸ້ນ ຍ່າງຄຽງຂ້າງກຶພຸ້ນໄປ. ບໍ່ ຍ່າງໂລດນະ. ວ່າຖືວ່າເພິ່ນເປັນນ້ອງເປັນນ້ອງ. ເອົາ ເຮົາກໍບໍ່ໄດ້ວ່າຫຍັງຫຼາຍເນາະ. ກະຍ່າງພ້ອມກັນ ມຸມກ້ອງເຮົາມັນບໍ່ເຫັນນີ້. ແມ່ນ ເອົາ ຊິວ່າຄິດຫຍັງຫຼາຍແທ້ອັນນີ້. ໂອ້ຍ ຕາຍແລ້ວອັນນີ້. ເພິ່ນວ່າມັນຄ່ຳແລ້ວ ມື້ບຸນແລ້ວ. ເມຍບໍ່ບອກນະ? ເມຍສັ່ງແຫຼະ. ບໍ່ ລູກສາວແຫຼະ. ໂອ້ ລູກສາວສັ່ງແຫຼະ. ເຮັດຈັ່ງໃດກໍໄດ້ໃຫ້ມັນທັນອັນກ່ອນຊວດບຸນນີ້ວ່າຕິ. ເນາະ ໃຫ້ມັນຈົບ ມັນງານໂຕນີ້ ພໍຊິໄດ້ເງິນໄປຫຼິ້ນບຸນຕິ. ແມ່ນ. ບໍ່ຕິແລ້ວໜ້ອຍເນາະ ບໍ່ຕິອ້າຍເອີຍ ເພາະວ່າບຸນເດ້ພີ່ນ້ອງເອີຍ ເພິ່ນເລີ່ມແລ້ວ ວັນທີ 27 28 29 30 ເພິ່ນຊິເລີ່ມແລ້ວ ທີ 1 ທີ 2 ແມ່ນ ແມ່ນ ເຮົາຈັ່ງໄດ້ເມືອວັນທີ 30. 30 31 ນີ້ກໍໂອເຄ. ທີ 1 ກໍແມ່ນມື້ແທ້ແລ້ວ. ແມ່ນ ເພິ່ນວ່າໃຫ້ເມືອ ວັນທີ 2 ນີ້ກໍແມ່ນມື້ຄືນສຸດທ້າຍແລ້ວບາດນີ້ ເບິດຫັ້ນກໍແມ່ນໄປຕໍ່ອັນນັ້ນ ບຸນທາດອີງຫັງ. ກໍອັນນັ້ນນະ ເພິ່ນຢາກໃຫ້ເມືອໄປໄຫວ້ທາດອັນນັ້ນ ອັນທາດອີງຫັງຫັ້ນນະ. ເອົ້າ ທາງລົງສະຫວັນຫັ້ນເດ້. ທາງລົງສະຫວັນຫັ້ນເດ້. ແຕ່ໂຕບໍ່ເຄີຍໄປຈັກເທື່ອບໍ່? ເວົ້າໄປແລ້ວບາດນີ້. ພາກັນເຮັດກິນຫຍັງເອີຍ ຄົນກຸ້ມຢູ່. ນົກ ຮະ? ນົກ ນົກ. ໂອ້ ຕົ້ມບໍ່? ແມ່ນ. ນົກຫຍັງນະ? ນົກກະແທດ. ນົກກະແທດ. ໂອ້ ນົກຂອນເດ້ພີ່ນ້ອງ ຝັ່ງໄທເອີ້ນກັນເນາະ. ລາຍການ ລາຍການ ພີ່ນ້ອງເອີຍ. ເປັນໃດທາງແມ່ຕູ້ເຮົາ ຕູ້ເອີຍ ເປັນຈັ່ງໃດ ໜຶ້ງເຂົ້າໜຶ້ງນ້ຳແລ້ວລະບໍ່? ໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວລະເນາະ. ແຕ່ໜຶ້ງແຕ່ເຊົ້າພຸ້ນ. ຄືຈັ່ງວ່າໜຶ້ງແຕ່ເຊົ້າພຸ້ນນະ. ຕອນແລງບໍ່ໄດ້ໜຶ້ງເລີຍຊັ້ນບໍ່? ກິນເຂົ້າເຢັນເອົາບໍ່? ຄັກແນ່ດີເນາະ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະກະຕູບລາວ. ລົມພັດຈັກໜ່ອຍກໍຂາດເບິດແລ້ວນີ້ເນາະຕູ້ເນາະ. ໄລ່ແນ່ໄກ່ຂຶ້ນເຮືອນຫັ້ນນະ. ຂຶ້ນດຸຫຼາຍຕົ້ມໄດ້ວ່ານີ້ນີ້. ຖອນຂົນໂລດນະຕຸ ວ່າຈັບຖອນຂົນໂລດນະວ່າ ດຽວເຮົາຊິຢູ່ກິນນຳດອກ. ຖອນຂົນຕົ້ມໂລດ ເຮັດແຊບໆເດີ. ເອົາຄັກໆໂລດ. ໄປແລ້ວ ເຮົາໄປເບິ່ງເຮືອນຫຼັງໃໝ່ເຈົ້າກ່ອນເດີ. ເຫັນແລ້ວບໍ່ ເພິ່ນຕິດຮຽບຮ້ອຍແລ້ວ ລູກຕິ່ງ. ໃຊ່ ເພິ່ນໄດ້ຕິດລູກຕິ່ງ. ເອົ້າ ໄມ້ພະນັກກັນເດ້. ຮຽບຮ້ອຍເນາະ. ປົກກະຕິແຫຼະເນາະ ບໍ່ເຂົ້າໃຈ. ວ່າໄດ້ຫຼາຍ ນີ້ຄືອັນນັ້ນ ໝົກໃນໝາກຂາມບໍ່? ບໍ່ແມ່ນ ໝາກກະບົກ. ໂອ້ ຂົ້ວກິນແຊບເດ້ເນາະ ຕຸເນາະ. ໝາກກະບົກເດັກນ້ອຍຫັ້ນຜ່າ ແລ້ວກໍໂຕມາແຕກ ນີ້ຂ້ອຍເອົາກິນ. ເອົາຊັ້ນເນາະ ມັນກະບັນຍາກາດຍາມແລງໆ ຈັ່ງຊີ້ນີ້ ມີແຕ່ນັ່ງເຝົ້າກອງໄຟແນວນີ້ ມີແຕ່ມັນນະເຮົາ. ໃສ່ລຸງໂນດ ແຕ່ວ່າໄດ້ເຮືອນງາມແລ້ວ ດີໃຈ ແຕ່ວ່າມັນຈະເອົາກໍໃຫ້ລ່ຳໃຫ້ລວຍ. ສາທຸ. ໃຫ້ມີ ໃຫ້ຢູ່ດີມີແຮງ. ໂດຍ ຄືກັນນັ້ນແຫຼະເນາະ. ຮະ? ເຮືອນນ້ອຍ ອັນເຮືອນນ້ອຍຂ້ອຍກໍໄປເຂົ້າໄປເບິ່ງນີ້ເດີ. ຢູ່ເຮືອນເຈົ້າຫັ້ນບໍ່? ເອີ ທາງ FC ເພິ່ນ ເຂົາວ່າເພິ່ນກໍເຂົາວ່າຈະທັກໃສ່ເຈົ້າຢູ່. ໂດຍ ເອົາ ພຸ້ນແຫຼະ ລົງໄປພຸ້ນແຫຼະ ອ້າຍງາມງອນເດ້ ຈະໄດ້ເຂົ້າໄປຢ້ຽມຢາມຢູ່. ເຮົາກໍບໍ່ຮູ້ຊ້ຳວ່າເຮືອນເຈົ້າຢູ່ໃສ. ໂອ້ຍ. ເອົາ ດຽວເຮົາໄປເບິ່ງກ່ອນພີ່ນ້ອງເອີຍ ຊ່ວງແລງໆເນາະ. ໂອ້ຍ ໃສ່ຮຽບຮ້ອຍບາດນີ້ ຄືເອີຍ ຕະໝ່ອມຢູ່. ຮະ? ທາຫັ້ນແຫຼະເບາະ. ເອີ ຕ້ອງທາແລ້ວເຮີ້ຍ. ຮະ? ເບິດໂຕນີ້ເນາະ. ຄັກບໍ່ຕຸ? ເອີ ຄັກ. ນີ້ ອົດເອົາເດີ. ແລ້ວລະຈັ່ງຄ່ອຍຂຶ້ນເດີ. ເອີ. ມື້ອື່ນນີ້ແຫຼະ ມື້ອື່ນນີ້ແມ່ນອັນນີ້ແຫຼະ. ມື້ອື່ນລະແມ່ນເອົາດິນນີ້ແຫຼະໃສ່. ຕຸ ຖ້າສົມມຸດວ່າຂຸດຂີ້ດິນໃສ່ນີ້ ເຮົາຊິໄປຂຸດເອົາຢູ່ໃສ? ຮະ? ບ້າ ຂຸດເອົາຂີ້ດິນໃສ່ໃຫ້ມັນເຕັມນີ້ໄດ໋. ຄິດເບິ່ງ ຄິດເບິ່ງດູ ເອົາໝ່ອງໃດດີ? ຄິດເບິ່ງແລ້ວ ຄິດເບິ່ງໂຕເຢັນໝົດ. ຮະ? ຄິດເບິ່ງໂຕເຢັນໝົດ ຄິດວ່າໃຜຈັກໝ່ອງໃດໝ່ອງໃດດິນກໍພໍ ເຫັນຢູ່ເຮືອນໂຈກນີ້. ເອົາ ເຮົາໄປຂຸດເນາະ ພໍໄດ້ມາໃສ່ນີ້ນະ ເຮົາຊິໄປຂຸດຢູ່ໃສວະ? ມັນບໍ່ຄິດເຫັນກໍໄດ້ ຄິດບໍ່ເຫັນຊ້ຳ. ຄິດຈົນໂຕເຢັນໝົດແລ້ວວ່າ ຄິດບໍ່ເຫັນ. ປານນັ້ນບໍ່ຕູ້? ເອີ. ຄິດຈົນໂຕເຢັນ. ເອີ. ຄິດບໍ່ອອກຊ້ຳບາດນີ້. ໄດ້ ວ່າຊິໄປເອົາຂີ້ດິນມາແຕ່ໃສມາໃສ່ນີ້. ວ້າ ເຫັນວ່າກໍໄດ້ເນາະ. ເອີ. ແຖວນີ້ບໍ່ໄດ້ບໍ່ ແຖວນີ້? ຮະ? ດິນນີ້ໃຫ້ຢູ່ນີ້. ນຳໝູ່ນີ້ແຫຼະນີ້ ໂພນຂີ້ກະໂຕກະເຕດນຳໝູ່ນີ້ ນີ້. ໂອ້ ໄດ້. ເອີ ນີ້ ເຮົາກໍຖາມຈັ່ງຊີ້ແຫຼະ ເຈົ້າຍັງວ່າຄິດຈົນໂຕເຢັນວ່າຊັ້ນ ຍັງວ່າຄິດບໍ່ອອກຢູ່. ແຕ່ວ່າເຮັດຢາກໄດ້ອັນດິນແບບນັ້ນ ແບບຊື່ແບບນັ້ນ. ອໍ ດິນຊື່ອັນ ແບບມັນໄປຊື້ເຂົາມານັ້ນບໍ່? ເອີ ນີ້ໂພດນີ້ໄດ້. ໂພດມາເຫັນມັນກໍເຕັມ. ເຮົາກໍເອົາພໍໄດ້ນີ້ນະ ໃສ່ອັນນີ້ຊື່ໆນີ້. ເອີ. ບໍ່ໄດ້ມີຫຍັງຫຼາຍດອກ. ເອົາກໍຂຸດ ຂຸດໄດ້ເນາະ ບືນເນາະ. ເອີ ມີຜູ້ດີລະລໍມັນແຫ້ງກ່ອນເນາະ. ເອີ. ແລ້ວກໍບືນຈັ່ງຂຸດມັນ ແລ້ວກໍຈັ່ງເອົາມາໃສ່. ເອີ. ໃຫ້ມານ້ຳໄວ້ໃຫ້ມັນເຕັມ ແລ້ວເພິ່ນຊິເທພື້ນອັນນີ້ ເທອັນນີ້ໃຫ້ມັນພຽງ. ເອີ. ຕັ້ງບັນໄດຂຶ້ນບາດນີ້ ບັນໄດຂຶ້ນນີ້. ເອີ. ບ້າຍຂຶ້ນນີ້ແລ້ວບາດນີ້. ແມ່ນໆ. ດຽວເຮົາຊິໃຫ້ເພິ່ນເຮັດປະຕູໄວ້ໃຫ້ເດີ. ເອີ. ເຮັດປະຕູປິດເປີດເດີ. ເອີ. ເວລາແມ່ຕູ້ລົງແຕ່ເຮືອນແລ້ວກໍປິດປັບ. ເອີ. ຢ້ານໄກ່ ໝາ ແມວ ແບ້ເດ້ ຄຳບັນໄດເປໆນີ້ ແບ້ມັນຂຶ້ນງ່າຍເທົ່າໃດ. ເອີ ງ່າຍໆ. ລອງປິດໄວ້ ນີ້ນະ. ຊ່ວງແລງໆ ພີ່ນ້ອງເອີຍ ສຽງມັນກໍລົງງົວກໍລົງຄວາຍກໍປະລົງປົງເປັງ ປະລົງປົງເປັງຢູ່ເນາະ. ໂພນ ຄັກແລ້ວ ຄັກແລ້ວບາດນີ້ ຕິດລູກຕິ່ງແລ້ວຮຽບຮ້ອຍແລ້ວ ມື້ອື່ນແລ້ວແມ່ນ ຈັກຊິວ່າລາວຊິເຂົ້າອັນນັ້ນບໍ່ຈັກເນາະ. ຕົວໃດ? ເຂົ້າອັນບານປະຕູບໍ່ຈັກ. ນີ້ປະຕູນີ້ ແມ່ນ ນີ້ ບໍ່ດົນດອກ ຄຳວ່າລາວເຂົ້າມື້ອື່ນນີ້ ເຂົ້ານີ້ປຶບ ຢ້ານລາວຊິໄປເຮັດໂຕໃສ່ໄມ້ລະແນງນັ້ນບໍ່ຈັກ ແລ້ວກໍມາ ປະມານຍັງສອງມື້ກໍແລ້ວນະເນາະ. ຮະ? ສອງມື້ສາມມື້ແລ້ວເນາະ. ເອີ ບໍ່ເຫັນບໍ່ ອັນນາຍງາມງອນລາວເວົ້ານະ? ວັນທີເທົ່າໃດແລ້ວນີ້? ມື້ນີ້ກໍວັນທີ 25. ອໍ. ມື້ອື່ນກໍ 26 26 27 28 ໄລ່ໄປແລ້ວເນາະຕູ້ເນາະ. ພຸ້ນແຫຼະ ເບິດເດືອນພຸ້ນແຫຼະ. ເອີ ໝົດເດືອນ. ອ້າວ ເປັນຫຍັງຄືໝົດເດືອນ? ຮະ? ຂຶ້ນເຮືອນນີ້ໝົດເດືອນ. ເດືອນໂຕນີ້ຂຶ້ນບໍ່ໄດ້ອະ? ຮະ? ເດືອນໂຕນີ້ຂຶ້ນບໍ່ໄດ້? ບໍ່ແຫຼະ. ມັນເປັນຈັ່ງໃດ? ຮະ? ມັນເປັນຈັ່ງໃດ? ຊິເປັນແນວໃດກະເນາະ ມັນ ເດືອນນີ້ຊິໝົດແລ້ວ. ອໍ. ມັນໝໍ້ໄດ້ເດ້. ຖ້າສົມມຸດວ່າລະແລ້ວວັນທີ 30 ບໍ່ນີ້ກະ ວັນທີ 1 ທີ 1 ທີ 2 ທີ 2 ພັດຖືກຊ່ວງບຸນນຳແດ່. ອໍ. ເພື່ອວ່າທາງອ້າຍຊ່າງອີ່ຫຍັງເພິ່ນຢາກລົງໄປຫຼິ້ນບຸນພາລູກພາເມຍ ລົງ ເພິ່ນລົງໄປເລາະ. ບໍ່ວ່າແຕ່ອ້າຍຊ່າງແຫຼະ ທາງອ້າຍກໍຊິຄືກັນນັ້ນແຫຼະ ພານ້ອງຕີໜຶ່ງເມືອ. ໂດຍ ວັນທີ 6 ເນາະ. ຂຶ້ນວັນທີ 6 ກໍມື້ນີ້ນະ ທີ 5 ທີ 6 ແມ່ນ. ຢູ່ຜູ້ດຽວເຮືອນບັກໃຫຍ່ຜູ້ດຽວ ໂອ້ຍ ເນາະຕູ້ເນາະ. ແມ່ນ. ເມື່ອມື້ນັ້ນນັ້ນ ເພິ່ນໄດ້ກະປູດີອົກດີໃຈວ່າຊັ້ນ ບໍ່ໄດ້ສົນຮອດນຳພໍ່ ບໍ່ໄດ້ສົນຮອດນຳອ້າຍຊ້ຳ. ເບິ່ງຄລິບເພິ່ນນະ ພອນໄປ ເບິ່ງເດີ ໃຫ້ ເອົາ ອວຍພອນໃຫ້ລາວໄດ້ໄໝ? ໃຫ້ລາວຫຍັງ? ເຮັດແນວໃດ? ໃຫ້ລາວຢູ່ດີມີແຮງ. ແຕ່ເອີຍມັນໜາວ. ເອົາ thank you ຫຍັງ? ພາສາອັງກິດພ້ອມໃດ໋. ຍົກມືນຳນະບາ. ເຮັດແນວໃດ? ບໍ່ໄດ້ສົນໄດ໋ ຄຳວ່າໄດ້ຫຼິ້ນນັ້ນນະ. ປະ ປະ ປະລຸງເອີຍ ໄປແລ້ວເດີ ຄລິບນີ້ກະ ເບິ່ງຕົວດີໃຈ. ແມ່ນ ເພື່ອນແຫຼະ. ເບິ່ງຢູ່ ເບິ່ງ ເບິ່ງ. ໂອເຄ ຂອບໃຈອາຍພອນນະ. ຂອບໃຈອາຍພອນ. ໃຫ້ ເອົາ ອວຍພອນໃຫ້ລາວໄດ້ໄໝ? ໃຫ້ລາວຫຍັງ? ເຮັດແນວໃດ? ໃຫ້ລາວຢູ່ດີມີແຮງ. ເປັນຕາແພງແທ້ລູກອ້າຍ. ໂອ້ ຄັນແນວໃດແນວຖືກໃຈນັ້ນ. ຫຼາຍຢູ່ ກໍເພິ່ນໄດ້ນັ້ນນະ. ຍົກມືນຳນະບາ. ເຮັດແນວໃດ? ປະ ປະ ປະລຸງເອີຍ ໄປແລ້ວເດີ ຄລິບນີ້ກະ ຮອດເຮືອນແລ້ວ. ແມ່ນ ຮອດເຮືອນແລ້ວ. ເອົາລົດເລໃສ່ບ່ອນໃດເລີຍ? ຮະ? ສະບາຍດີ ເອີຍ ຄັດ ໄດ້ຫົວຕັກເອື້ອຍບໍ່? ເອົ້າ ເພິ່ນເຫັນເດ້. ອໍ ເພິ່ນເຫັນຕອນທີ່ວ່າທາງນ້ອງນັ້ນ ເພິ່ນເບິ່ງຄລິບອ້າຍ ເພິ່ນເຫັນວ່າໂຕຊື້ໄວ້ໃຫ້ເດ້. ໂດຍ ໂອ້ຍ ຖ້າແລ້ວຖ້າອີກ. ຈັກໂມງໄປຮອດເຮືອນ? ມື້ນັ້ນນະ? ແມ່ນ. ປະມານ 3 ທຸ່ມ 9 ໂມງປາຍ. ປ້າ ມັນເຢັນເດ້ ຄ່ອຍເມືອອ້າຍນະ ເຢັນອີ່ຫຼີ. ໜາວ. ປາດໂທ້ ວ່າຊັ້ນ. ຄ່ຳສ່ຳນີ້ແຫຼະພີ່ນ້ອງເອີຍ ບ່າວຕູນນັ້ນ ສັ່ງໄມ້ຜາໂຊລາມາສົ່ງມື້ນັ້ນນະ ຄ່ຳສ່ຳນີ້ແຫຼະ. ແລ້ວພໍດີເພື່ອອອກໄປບາດນີ້ ປາດໂທ້ ສຸດ ໂອ້ຍ ເຢັນອີ່ຫຼີ. ເຈົ້ານະບໍ່ປານໃດດອກ. ເຈົ້າບໍ່ໄດ້ຂີ່ລົດນຳເຮົາ. ເຮົາຂີ່ລົດນີ້ຕິ ເຢັນຈ້ອຍໆ. ຂີ່ລົດຫັ້ນແຮງ. ຂີ່ລົດນະມັນໜາວ. ສະແງດນະຕຸ. ບໍ່ໜາວເຈົ້ານະ. ບໍ່ໄດ້ປານໃດ. ຕຸ່ມຜ້າເນາະ. ເອົາ ມີແຕ່ວ່າຍື່ນຂຶ້ນໄວ້ພຸ້ນນັ້ນລະ ເຖິງຢູ່ບໍ່? ໄວ້ພຸ້ນແຫຼະ ໄວ້ໃຫ້ອ້າຍຊ່າງເພິ່ນ. ໄວ້ນັ້ນແຫຼະ. ເນາະ ນ້ຳໃນລາວກໍຕຽມໄວ້ພ້ອມແລ້ວເດ້ພີ່ນ້ອງເອີຍ ໄວ້ໃຫ້ທາງອ້າຍຊ່າງລາວປະສົມປູນນູ້ນນີ້ນັ້ນ. ຕາກແດດໄດ້ບໍ່? ມັນເຢັນແທ້. ນ້ຳບາດານ. ໂອ້ ຢູ່ໃສນັ້ນລະ? ນ້ຳບາດານ. ເອົາ ພຸ້ນບໍ່? ແມ່ນ. ຕາກ ຕາກ ອ້າຍເພິ່ນຊິກິນນ້ຳບາດານເອີຍ. ໄວ້ໃຊ້ນີ້ແຫຼະ ໄວ້ໃຊ້ໄວ້ສອຍນີ້ແຫຼະ ຕົວນີ້ແຫຼະ. ແມ່ນ. ໄວ້ເພິ່ນປະສົມປູນນູ້ນນີ້ນັ້ນ. ເອົາ ກໍຖືວ່ານາຍຊ່າງສາຍຈວດອີ່ຫຼີພີ່ນ້ອງເອີຍ ໄວແລ້ວ ຍອມຮັບລາວຢູ່. ບໍ່ຮອດ 20 ວັນເນາະ. ແປັບດຽວໜຶ່ງກໍມັນນີ້ ວ່າຕາມທີ່ໄລ່ເບິ່ງ ໄລ່ເບິ່ງເອົາ ຕັ້ງແຕ່ວັນທີຫຍັງກໍ 14 ບໍ່? 14 ວັນທີ 14. ມື້ນີ້ວັນທີຫຍັງມື້ນີ້? 25. ວັນທີ 25. ໂຕໃດເບິ່ງ? 14. ອ້າຍວ່າເທົ່າໃດ? 15 16 17 18 19 20 21 22 23 24 25. ເປັນເທົ່າໃດ? 11 ມື້ໜຶ່ງ. ໂອ້ ຕັ້ງແຕ່ຍົກຂຶ້ນມາ ເກັ່ງຢູ່ເດ້ເນາະ. 11 ມື້ໜຶ່ງເດ້ຕູ້ເອີຍ. ຍົກຂຶ້ນແລ້ວກໍຈ້າງເພິ່ນເຮັດນີ້. ແມ່ນ. ຍັງບໍ່ຮອດເດືອນຊ້ຳເນາະ. ຂະໜາດເຮືອນນ້ອງພັນຍັງບໍ່ຮອດເດືອນ. ຍອມຮັບຢູ່ພີ່ນ້ອງເອີຍ ໄວ ໄວ ໄວ. ຍັງວ່າຮອດເດືອນຢູ່ເນາະ 11 ໄວແລ້ວກໍລະອຽດພ້ອມຫັ້ນນະ ກໍຊິວ່າຊົມ ຂໍ ຊົມເຊີຍທາງບ່າວຕູນກໍໄດ້ເນາະ ພີ່ນ້ອງເພິ່ນກໍຊົມເຊີຍຫຼາຍ ທີມງານຊ່າງຊຸດນີ້ຖືວ່າໂອເຄວ່າຊັ້ນ ຜ່ານບ່າວຕູນວ່າຊັ້ນ ກະນີ້ແຫຼະພີ່ນ້ອງເອີຍ ກະບໍ່ໄດ້ວ່າພຸ້ນວ່າພີ້ດອກ ກະໜຶ່ງ ຜົນງານວ່າຊັ້ນຊະ ຜົນງານມາໂຊເນາະ ຕຸນເນາະ ເຮັດອອກມາດີ ໄວ ລະອຽດງາມ ແຄ່ນັ້ນແຫຼະ ຈົບ ຖືວ່າຜ່ານລະ ຖືກໃຈ FC ຫຼາຍ ສາທຸເນາະ ຕຸນເນາະ ຖືກໃຈທັງແມ່ຕູ້ນຳເນາະ ຖືກໃຈ ເອີ ຖືກໃຈ ຮະ ແມ່ນ ອ້າຍກໍຖືກໃຈ ປະທັບໃຈຢູ່ບໍ່ນີ້? ອ້າວ ວ່າປະທັບໃຈຢູ່ບໍ່? ຖືກ ພໍໃຈຫຼາຍບໍ່ ຊ່າງເພິ່ນເຮັດເຮືອນໃຫ້ນີ້? ເພິ່ນເຮັດເຮືອນນີ້ ເອີ ເຕັມໃຈ ເຕັມໃຈ ເອີ ສຸດຍອດ ໂອ້ຍ ໃຫ້ມີບຸນຄຸນເດີ ເພິ່ນສ້າງບ້ານສ້າງເມືອງ ໃຫ້ມີບຸນຄຸນໝົດຄືເປັນຄື ໂດຍ ໂດຍ ເຕັມໃຈ ເຕັມ ໂອ້ຍ ສຽງຫັ້ນນະ ເອົາໃໝ່ເບິ່ງດູຕຸ ເອົາໃໝ່ເບິ່ງດູ ອ້າວ ຈະໄປນອບອັນ ນອບທາງພໍ່ແມ່ເພິ່ນ ເພິ່ນ ເອີ ອັນ ຖ້າເຂົາເອີ້ນເນາະ ໃຫ້ມີບຸນມີຄຸນ ສາ ສາທຸ ເອີ ໃຫ້ອາຍຸຍາວຍືນ ໃຫ້ອາຍຸຍາວຍືນ ຄືເຂົາເຈົ້າວ່າ ເອີ ຄວາມມາຫຼາຍ ອັນນີ້ຄວາມມາຫຼາຍ ຫຼາຍວ່າຍາກ ຄືເພິ່ນວ່າ ເຕັມໃຈ ເອີ ເພິ່ນຊິເອີ້ນຈາເຕັມໃຈ ສາທຸ ໃຫ້ດີ ໃຫ້ຊ່ວຍເຫຼືອກັນ ເອີ ຄົນເຈົ້າ ຄືກັນ ເຮົາກໍດີອົກດີໃຈນຳເດີຕຸເດີ ໂດຍ ບັ້ນປາຍຊີວິດເຮົາກໍໄດ້ ພີ່ນ້ອງເອີຍ ຊິວ່າຈັ່ງໃດເນາະ ໃຫ້ຢູ່ດີໆ ກໍດີໃຈນຳແຫຼະ ໄປກິນຊາດອກໄມ້ຕຳໄມ້ເດີ ມຳເດີ ເພື່ອຊອກໄມ້ ຖ້າຊອກໄມ້ເດີ ໄປ ບາດນີ້ເຮົາເມືອກ່ອນເດີຊັ້ນເດີ ຄ່ຳແລ້ວ ອອກໄປຄ່ຳນີ້ໜາວນະ ເຮົາກໍໄດ້ ພຸ້ນແຫຼະ ໄວ້ມື້ອື່ນພຸ້ນແຫຼະເນາະ ຢູ່ດີມີແຮງ ສະບາຍດີເດີ ສະບາຍດີ ໂອ້ ເຕັມໃຈ ປັບ ໝາກຊາວເລີຍເນາະຕຸເນາະ ໂອ້ຍ ພີ່ນ້ອງເອີຍ ບາງຄຳລາວກໍຈະບໍ່ເຂົ້າໃຈປານໃດ ແມ່ນໆ ໂອ້ຍ ລາວຖືວ່າດີຂຶ້ນຫຼາຍເດ້ຄືເອີຍ ໂດຍ ເອີ ເວົ້າຫຼາຍ ດີຂຶ້ນຫຼາຍກວ່າເກົ່າແຕ່ແລກໆພຸ້ນ ເບິ່ງບ່າວຕູນຍ່າງອ້ອມໆເບິ່ງກ່ອນໜ້ອຍໜຶ່ງພີ່ນ້ອງເນາະ ຕິດຕັ້ງແລ້ວຮຽບຮ້ອຍລະ ຍ່າງອ້ອມເບິ່ງກ່ອນ ນີ້ ໃສ່ແລ້ວພີ່ນ້ອງເອີຍ ບາດນີ້ ທາງພີ້ກໍແລ້ວແລ້ວໄດ໋ ໂອ້ ກະໝ່ອມຢູ່ ເບິດໂຕນີ້ແຫຼະເນາະ ນະ ຢາກມືດເດ້ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ພາບກະມັນສະທ້ອນແສງແດ່ໜ້ອຍໜຶ່ງ ຊ່ວງແລງໆເນາະ ຄັກແລ້ວບາດນີ້ພີ່ນ້ອງເອີຍ ອຶບ ໂອເຄ ໄປພີ່ນ້ອງ ທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.